ະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວທາງສະຖານີໂທລະພາບແຂວງເຊກອງ. ຫຼາຍພາກສ່ວນເຂົ້າອວຍພອນກອງຮ້ອຍທະຫານຊາຍແດນ 533 ແລະ ກອງຮ້ອຍ 104 ໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 74 ປີ. ໃນວັນທີ 20 ມັງກອນນີ້, ສະຫາຍ ດວງເພັດ ພະຍົນ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ ພ້ອມຄະນະ ໄດ້ເຂົ້າອວຍພອນນາຍ ແລະ ພົນທະຫານກອງຮ້ອຍທະຫານຊາຍແດນ 533 ແລະ ກອງຮ້ອຍ 104 ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 74 ປີ, ໂດຍການຕ້ອນຮັບອົບອຸ່ນຈາກສະຫາຍຮ້ອຍເອກ ມອນທາ ຄຳວຽນດອນ ຮອງເລຂາໜ່ວຍພັກ, ຫົວໜ້າການເມືອງກອງຮ້ອຍທະຫານຊາຍແດນ 533 ພ້ອມຄະນະ. ໂອກາດນີ້, ພາກສ່ວນຕ່າງໆ ໄດ້ນຳເອົາກະຕ່າຂອງຂວັນ, ກະຕ່າດອກໄມ້ ແລະ ກ່າວຄຳອວຍໄຊອັນປະເສີດຕໍ່ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 74 ປີ, ເຊິ່ງໃນນັ້ນມີຄະນະພະແນກສຶກສາທິການ ແລະ ກິລາແຂວງ, ຄະນະພະແນກອຸດສາຫະກຳ ແລະ ການຄ້າແຂວງ, ຄະນະພະແນກພະລັງງານ ແລະ ບໍ່ແຮ່ແຂວງ ແລະ ອົງການໄອຍະການປະຊາຊົນແຂວງ. ສະຫາຍຮ້ອຍເອກ ມອນທາ ຄຳວຽນດອນ ກໍໄດ້ກ່າວສະແດງຄວາມຮູ້ບຸນຄຸນຕໍ່ການນຳພັກລັດ ແລະ ຂອບໃຈຕໍ່ພາກສ່ວນຕ່າງໆ ທີ່ເຫັນໄດ້ຄວາມໝາຍຄວາມສຳຄັນຂອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 74 ປີ, ເຊິ່ງນັບແຕ່ປະເທດຊາດກ້າວເຂົ້າສູ່ລະບອບໃໝ່, ກອງທັບກໍໄດ້ເປັນກຳລັງຫຼັກແຫຼ່ງໃນການຮັກສາເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ, ເຊິ່ງເປັນໜ້າທີ່ອັນໜັກໜ່ວງ ແລະ ມີກຽດສະຫງ່າທີ່ພັກລັດ ແລະ ປະຊາຊົນລາວບັນດາເຜົ່າມອບໝາຍໃຫ້. ເວລາໃດກອງທັບກໍຖືສຳຄັນ ແລະ ຕັ້ງໜ້າປະຕິບັດພາລະກຳຂອງຕົນສຳເລັດມາເປັນກ້າວໆ, ສາມາດສ້າງໄດ້ບັນດາຜົນງານອັນໃຫຍ່ຫຼວງ ຄື ພ້ອມກັບປະຊາຊົນລາວບັນດາເຜົ່າປົກປັກຮັກສາໝາກຜົນຂອງການປະຕິວັດໄດ້ຢ່າງໝັ້ນຄົງ, ປະກອບສ່ວນສ້າງສາພັດທະນາປະເທດຊາດ, ເຮັດໃຫ້ເສດຖະກິດ ແລະ ຊີວິດການເປັນຢູ່ຂອງພະນັກງານ, ນັກຮົບ ແລະ ປະຊາຊົນບັນດາເຜົ່າດີຂຶ້ນ. ປະເທດຊາດມີຄວາມໝັ້ນຄົງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານຕະຫຼອດມາ. ໃນປັດຈຸບັນ, ກອງທັບເຮົາໄດ້ເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ກ້າວຂຶ້ນເປັນກອງທັບທີ່ມີລະບຽບແບບແຜນ ແລະ ທັນສະໄໝ. ມັນໄດ້ສ້າງຄວາມເຊື່ອໝັ້ນໄວ້ເນື້ອເຊື່ອໃຈຈາກພາກລັດ ແລະ ປະຊາຊົນລາວບັນດາເຜົ່າ ໃນການເຮັດສອງໜ້າທີ່ໄລຍະໃໝ່ ຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.